ຄັນຖາມມາກໍຊິເອົາຢູ່ດອກເນາະ. ເອີ ຈະໄປລະວ່າ ຄັນຖາມລູກສາວວ່າເອົາລະ ມື້ນີ້ຫັ້ນຊິຢູ່ລ້ຽງຢູ່ໃນນີ້ ລູກສາວຕອບວ່າບໍ່ເອົາ ຫ້ວຍ ເຂົາກໍໄປ. ຄັນເອົາແຫຼະ ເຂົາກໍໜີເລີຍບໍ່? ເຂົາກໍໜີໄປ ເຂົາວ່າເຂົາບໍ່ເອົາແລ້ວ ແຕ່ຂ້ອຍຢາກເມືອໄດ້ວ່າ ເມືອກໍເມືອ ເຂົາວ່າ ໃຊ່ວ່າຊິລ້ຽງ ລູກສາວເຈົ້າມັນບໍ່ເອົາ ອ້າວ ເຂົາວ່າເດັກນ້ອຍເຂົາກໍບໍ່ເອົາແລ້ວເນາະ. ເຂົາມາກັນຈັກຄົນ? ສາມ. ສາມຄົນ. ລົດວີໂກ້ສີດຳບໍ່? ສີດຳ. ລົດກະບະສີດຳ ມີຫຼັງຄາແມ່ນບໍ່? ອໍ ບໍ່ແມ່ນ ເຖົ້າອັນນັ້ນ ເຖົ້າຈ້ະ ປາສະແຫວງ ຄົນດັງໄດ໋ ປາສະແຫວງຫັ້ນ. ໂອ້ ລາວຫາແຕ່ເມຍເດັກນ້ອຍໄດ໋ ປາສະແຫວງ ຕອນນັ້ນລາວດັງໄດ໋. ຕອນນີ້ລາວບໍ່ໄດ້ມາປະເທດລາວແລ້ວ ຈັກເປັນຈັ່ງໃດ ເຂົາບໍ່ໃຫ້ລາວມາ ເພາະວ່າລາວຫາແບບວ່າ ຫາຈີບແຕ່ສາວນ້ອຍ ເວົ້າງ່າຍໆໄປ. ຊຸດເຂົາມັກຈະມີເອົາໄດ້ບໍ່? ເອົາໄດ້ ຄັນເຂົາມັກ. ສົມມຸດວ່າເຂົາມັກນີ້ ເຂົາຊິໃຫ້ເຂົາຊູ ຫຼືວ່າເຂົາແຕ່ງມາເຮືອນ? ຄົນກໍຈະມັກ ເບິ່ງກໍ ມີແລ້ວ ເຂົາຈຶ່ງຈະໄປຖາມນີ້ຫັ້ນ ມີແລ້ວຄົນໃຫ້ຖາມເຈົ້ານີ້. ຂ້ອຍຈະໄປຖາມເຈົ້າ ສົມມຸດວ່າມາມັກນີ້ ໃຫ້ເຂົາ ເຂົາຊິຊູ ຫຼືໃຫ້ເຂົາຂໍເມືອເຮືອນເຂົາ? ຊູເອີຍ ຊູນະເນາະ ປານນີ້ຊະ ລູກຫຼານ ລູກ ຢ້ານວ່າເຂົາມີລູກມີຫຼານເປັນຍາກບໍ່? ມັນຊິຍາກລູກນີ້ ເຂົາບໍ່ເມືອນຳເດ້ ເຂົາໃຫຍ່ສ່ຳນີ້ແລ້ວ. ເພິ່ນຄິດຮອດລູກເນາະ ຄິດຮອດລູກເດ້. ໂດຍ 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 ຟັງບໍ່ ຄັນເຂົາຮັກກໍໃຫ້ເຂົາຊູເນາະ ໃຫ້ເຂົາຊູເອົາບໍ່? ຢ້ານວ່າມີຜູ້ຮັກ ເຂົາຈະມາເຮັດຊ່ວຍສ້ອມແຊມເຮືອນກໍມີເດ້ເນາະ ຄົນເຮົາບໍ່ແນ່ນອນເດ້ເນາະ. ບາງທີຄືເພິ່ນວ່າໝາກແຕງມາຈັງ ຕົວໝາກແຕງມາຈັງ ເວົ້າບໍ່ເປັນ ຖ່າຍຄລິບ ໝາກແຕງສ້າງ ໝາກແຕງສ້າງໜ່ວຍປາຍບໍ່ ເຂົາເວົ້າ ເຮົາກໍຈຳບໍ່ໄດ້ ວ່າອັນນະ ມັນ ຮະ ບໍ່ໄດ້ເລືອກຄລິບນີ້ໄປ ຄືບໍ່ຢາກເຮັດເລືອກຄລິບຕົວນີ້ ເຄີຍ ມັນຈະເປັນຫຍັງ ເຮົາກໍຖາມເລ່ນ ດຽວບໍ່ ມື້ນີ້ມີຫຍັງກິນແລງເຈົ້າຫະ? ໄດ້ມີໄປສັ່ງກິນຈີ່ລໍ. ເຮັດແນວໃດກິນຈີ່ລໍ? ແຈ່ວ ຂົ້ວ ຂົ້ວແຈ່ວບໍ່? ຂົ້ວແລ້ວກໍກິນດິບ ອັນນັ້ນກິນ ອັນນັ້ນແຫຼະ ກິນເປັນໂຕ ເລີຍ ກິນເປັນໂຕແລ້ວຈ້ຳແຈ່ວ ຈ້ຳແຈ່ວ. ຜັກຫໍ່ບໍ່? ເອົາຜັກຫໍ່ບໍ່? ຜັກກໍບໍ່ໄດ້ມາຊື້ ສຳລາລືມຊື້ ບໍ່ໄດ້ຫໍ່ຊ້ຳ. ແຈ່ວໝາກພິກ. ແລ້ວເຂົ້າໄດ້ກໍໄດ້ໜຶ້ງຢູ່ວ່າຕອນແລງເຈົ້າ? ເຂົ້າບໍ່ໄດ້ໜຶ້ງ ກິນເຂົ້າເຢັນເລີຍ ກິນເຂົ້າເຢັນມື້ນີ້. ກໍໂຕ ກິນເຂົ້າເຢັນ. ອ້າວ ລູກສາວບໍ່ໄດ້ໜຶ້ງບໍ່ເຈົ້າ ເຂົ້າຢູ່? ເຄີຍຊິໜຶ້ງບໍ່ລູກສາວ ລາວບໍ່ໜຶ້ງດອກ. ອ້າວ ເຂົ້າເຢັນຍັງເຫຼືອຫຼາຍ ບໍ່ໜຶ້ງ. ຢ້ານວ່າອຸ່ນກິນໃຫ້ມັນເປັນເຂົ້າອັນນັ້ນ ເຮົາອຸ່ນກິນ. ເຂົ້າບໍ່ອຸ່ນ ອຸ່ນກໍບໍ່ອຸ່ນ. ອີໜ້ອຍນີ້ມັນບໍ່ອຸ່ນ ແລງງ່າຍມັນເຮັດບັງໂມງມາ. ລູກສາວເຈົ້ານີ້ໄດ໋ ຕາຍແລ້ວ ລູກສາວບໍ່ເຮັດ ຖ້າກິນແຕ່ນຳແມ່ເດີ ຟັງເວົ້ານີ້ເນາະ ກິນແຕ່ນຳແມ່. ຄັນໄປກໍໄປທຳງານເທົ່ານັ້ນ ແມ່ເມືອເຮືອນຜົວນີ້ ໃຜໄດ້ຊິເຮັດໃຫ້ກິນ? ນັ້ນກໍຊິໄປຢູ່ທາງໃດ? ຕາຍແລ້ວອີໜ້ອຍ ຍັງນ້ອຍບໍ່ໄດ້ຮູ້ຈັກຈັງ ໄດ້ເຮັດກິນຢູ່ດອກ ພຸ້ນລະຄ່ຳພຸ້ນລະ ຈັ່ງມາເຮັດ. ບໍ່ ຜູ້ໃຫຍ່ບໍ່ໄດ້ມານີ້ບໍ່ຈັກເທື່ອບໍ່ ຫຼືມາຢູ່? ໃຫຍ່ກໍມາຕະຫຼອດ ເຄີຍຊິຢູ່ ເຄີຍຢູ່ນຳແມ່ໃຫຍ່. ຜູ້ບ່າວຢາກເຫັນລູກສາວເຈົ້າ ຜູ້ໃຫຍ່ເຂົ້າຄລິບໄດ້ຢູ່ບໍ່ ຜູ້ໃຫຍ່ນະ? ເຂົ້າໄດ້. ມັນຈະເຂົ້າຢູ່ບໍ່? ເຟສລາວ. ຮະ? ຖາມເຟສລາວ. ຄືຂ້ອຍມີຢູ່ໃນເຟສລາວ ເຮົາກໍຢ້ານລາວປ່ຽນເຟສໃໝ່ແລ້ວວ່າລູກສາວເຈົ້າ. ລາວໃຊ້ເຟສຫຍັງ? ຂ້ອຍຈຳບໍ່ໄດ້ ຕອນນັ້ນຂ້ອຍມີຢູ່ເຟສລາວ ລູກສາວເຈົ້າຜູ້ໃຫຍ່ຫັ້ນໄດ໋ ຜູ້ໃຫຍ່ ລູກສາວເຈົ້າຜູ້ໃຫຍ່ໃຄແນ່ ລາວຢູ່ ຄົນບໍ່ຢາກ ມາຫວານ ໜ້າຮັບແຂກແນ່ ຜູ້ນ້ອຍນີ້ເຫັນຄົນມາເຮັດໜ້າຕຶງບຶງຢູ່ ຕົວແລກ ເຟສດອກ ບາງທີຊາວຄືຄອນນອນເວັນ ເຟສຈະເອົາໃນຂຶ້ນດອກໄລເລີຍ ປ່ຽນເຟສໃໝ່ອີກແລ້ວ ປ່ຽນເຟສໃໝ່ ຄືໄປຕົວແລກ ປ່ຽນຕະຫຼອດ ມັນປ່ຽນຕະຫຼອດ ລູກສາວເຈົ້າຫຼາຍໃຈໂພດ. ອີນະກະ ຄົນກໍໄປສຳພາດຕອນນັ້ນ ເປັນຈັ່ງໃດ? ຄົນຊື່ບ່າວບອຍຫັ້ນ ຄົນອັນນັ້ນຊ່າງ ຄົນພວກວ່າ ໂອ້ ຄົນເຕ້ຍໆ ແລ້ວຄົນນັ້ນນະ ບ່າວຈອຍຫຼືບ່າວບອຍ? ບ່າວບອຍ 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 ແລ້ວລາວໄປເບິ່ງ ລາວໄປເບິ່ງໝາ ມາເບິ່ງໝາ ມາເບິ່ງຂ້ອຍໄດ້ ເຂົາໄປສຳພາດຫັ້ນແຫຼະ ໄປເບິ່ງເຮັດຈັ່ງໃດ ເຂົາເອົາໃຫ້ໄປເບິ່ງ ເຂົາວ່າລູກສາວສຳພາດໄດ້ແລັບ ຍັງຕິດໄດ້ ອັນບ່ອນແພດໄດ້ແລັບ ໄປ ຄືເຮົາແພດນະ ອັນໄມ້ຕັກເລເຈາະ ອັນທາລະໂທລະສັບໄມ້ຕັກເລ ແຕ່ເຮົາມັກຈະຊິໄປຍິງຕົວຈິງ ເວົ້າພາສາລາວເທິງເສີຍ ແລ້ວໄປເບິ່ງຕົວຈິງ ລະວ່າ ເອົາ ຂ້ອຍເຫັນຢູ່ເພຈເຈົ້າ ຫາກຄືບໍ່ຊື່ມາບອກ ຫຼາຍຄົນບໍ່ຮູ້ດອກ ບອຍກໍຫຼາຍຄົນ ນະດັງ ຈະເຂົ້າຊານໄປລະ ໃສຕອນນັ້ນວ່າມີຜູ້ບ່າວໄທມາຫາເຈົ້າບໍ່? ມາຫາ ເຂົາກໍບໍ່ໄດ້ໄປໜຶ່ງ ເຫິງແລ້ວບໍ່? ໂອ້ຍ ມາຫາຫັ້ນ ຈຸດປະສົງເຂົາມາຈັ່ງໃດ? ມາຫາຫັ້ນ ຈຸດປະສົງເຂົາຈະມາຈັ່ງໃດ? ເອົາ ກໍມານຳອັນນີ້ຫັ້ນແຫຼະ ຕາກໍໄປສຳພາດຄົນອັນນັ້ນອັນນີ້ ຄົນ ມາເບິ່ງເຈົ້າ ຫຼືມາເບິ່ງຜູ້ໃດ? ມາເບິ່ງຂ້ອຍນີ້ແຫຼະ ມາເບິ່ງເຈົ້າ ເອີ ເຂົາມາຊ່ວງນັ້ນ ມາເບິ່ງແບບໃດ? ມາເບິ່ງນະ ເອົາ ມາເບິ່ງ ມາຖາມວ່າ ບໍ່ຄິດຢາກມີຄອບຄົວບໍ່? ເຂົາຖາມບໍ່? ກໍຖາມລູກສາວພຸ້ນ ເຂົາບໍ່ຖາມມາ ຖາມລູກສາວ ຖາມລູກສາວ ຖາມແບບໃດ? ຖາມວ່ານາງຢາກເອົາຜົວບໍ່? ຫ້ວຍ ເຂົາໄດ້ນາງ ເຂົາກໍຊິຕອບຢາກເອົາຜົວ ບໍ່ເອົາຜົວ ເຂົາວ່າ ວ່າຢາກໄດ້ຜົວ ຄັນຢາກໄດ້ຜົວຫັ້ນ ໄດ້ຫຼາຍກວ່ານີ້ແລ້ວຫັ້ນບໍ່ເອົາ ຄົນເຖົ້າຊ່ຳນີ້ ເອົາໜຸ່ມ ລູກສາວຫັ້ນຕອບ ຜູ້ໃດ ຜູ້ໃດ? ອີໃຫຍ່ຫັ້ນຕອບ ວ່າບໍ່ເອົາຜົວ ເຂົາໄປຖາມ ໄທບໍ່? ບໍ່ ຄົນໄທຫັ້ນບໍ່ຖາມ ເຖົ້າເດ້ບໍ່? ຄົນກໍໄປນຳກັນຫັ້ນເດ້ ຄົນໄທຫັ້ນຖາມວ່າ ຊິຖາມຫາຄົນໄທຫັ້ນບໍ່? ຄົນໄທກໍໄປເບິ່ງວ່າ ຖາມລາວເບິ່ງວ່າລາວຢາກໄດ້ຜົວວ່າບໍ່ ແລ້ວຄົນລາວຫັ້ນ ຄົນບ້ານໂຄກຫັ້ນຖາມວ່າລາວ ເຖົ້າເລີຍບໍ່? ເຖົ້າຊ່ຳໃດ? ເຖົ້າວ່າມາເບິ່ງ ເຖົ້າເຕີບແລ້ວ ໄປເບິ່ງເດັກນ້ອຍ ເຂົາກໍບໍ່ເອົາແລ້ວເນາະ ເດັກນ້ອຍເນາະ ເຖົ້າບໍ່ເຖົ້າວ່າ ຊ່ຳພໍ່ເຖົ້າລາພຸ້ນ ຫາກຄົນສູງກວ່ານັ້ນ ຄົນສູງ ສູງກວ່າພໍ່ເຖົ້າ ເຂົາມີລົດວ່າມາ ເຂົາມີລົດ ລົດວີໂກ້ ເອົ້າ ກໍດີແລ້ວໄດ້ລູກເຂີຍມີລົດວີໂກ້ ອ້າວ ເຂົາເດັກນ້ອຍເຂົາບໍ່ເອົາວ່າ ເຂົາບໍ່ເອົາບໍ່ແມ່? ເຂົາບໍ່ໄດ້ຖາມແມ່ ຄັນຖາມແມ່ຊິເອົາຢູ່ບໍ່? ແມ່ວ່າບໍ່ເອົາ ຮະ? ແມ່ວ່າບໍ່ເອົາ ແມ່ກໍບໍ່ເອົາຄືກັນບໍ່? ເຂົາວ່າບໍ່ເອົາ ແມ່ເຂົາວ່າຈະຄັນເອົາ ເອົາລູກສາວ ສົມມຸດວ່າເຂົາມັກ ຄັນລູກບໍ່ເອົາຊິເອົາແມ່ນີ້ ຊິເອົາວ່າຈະເອົາໄດ້ບໍ່? ສ່ຳນັ້ນນະ ສ່ຳນັ້ນກໍບໍ່ເອົານະ ເປັນຈັ່ງໃດ? ລາວເຖົ້າລະ ໂອ້ຍ ບໍ່ໄດ້ເຖົ້າປານໃດ ລາວຊິເຮັດວຽກບໍ່ໄດ້ ເຮັດວຽກຈັ່ງໃດ? ລາວລະແຂງແຮງ ຂັບລົດແຕ່ເມືອງໄທຈົນຮອດພີ້ ອ່ະ ຂັບລົດກໍໄດ້ແລ້ວບໍ່? ຂັບລົດໄດ້ແລ້ວ ເຮັດໄຮ່ເຮັດນາກໍໄດ້ແລ້ວ ໄຮ່ນາໄດ້ແລ້ວ ເຮັດໄດ້ບໍ່? ອ້າວ ຫາເງິນຫາທອງກໍຈ້າງຄົນລະວ່າ ລາວມີເງິນມີຄຳ ລາວມີເງິນໝົດ ລາວວ່າບໍ່ມີເງິນ ໂອ້ ລາວຊິບໍ່ມີເງິນ ລາວຊິມາຮອດພີ້ ລາວຈະ ຢ້ານລາວແຕ່ງເຂົາເຈົ້າເປັນແສນບາດພຸ້ນລະວ່າ ຈັກຄົນໄທ ຈັກຄົນໄທ ຄົນໄທວ່ານະ ຄົນໄທມັນຊິມາຢາກໄດ້ເມຍ ລາວວ່າ ຢາກໄດ້ເມຍ ຄັນເຈົ້າມັກລະລາວຊິເອົານະ ລາວບໍ່ໄດ້ຖາມ ລາວວ່າແມ່ຢາກໄດ້ເມຍ ແມ່ຊິຖາມແມ່ ຖາມລູກສາວ ແລ້ວກໍ ຄັນຖາມແມ່ກໍຊິເອົາຢູ່ດອກເນາະ ເອີ ຈະໄປ ລາວວ່າ ຄັນຖາມລູກສາວວ່າເອົາ ແລ້ວມື້ນີ້ຫັ້ນຊິຢູ່ລ້ຽງຢູ່ໃນນີ້ ລູກສາວຕອບວ່າບໍ່ເອົາ ຫ້ວຍ ເຂົາກໍໄປ ຄັນເອົາແລ້ວ ເຂົາກໍໜີເລີຍບໍ່? ເຂົາກໍໜີໄປ ເຂົາວ່າເຂົາບໍ່ເອົາແລ້ວ ແຕ່ຂ້ອຍຢາກເມືອໄດ້ວ່າ ເມືອກໍເມືອ ເຂົາວ່າ ໃຊ່ວ່າຊິລ້ຽງ ລູກສາວເຈົ້າມັນບໍ່ເອົາ ອ້າວ ເຂົາວ່າເດັກນ້ອຍເຂົາກໍບໍ່ເອົາແລ້ວເນາະ ເຂົາມັກຈັກຄົນ? ສາມ ສາມຄົນ ລົດວີໂກ້ສີດຳບໍ່? ສີດຳ ລົດກະບະສີດຳ ມີຫຼັງຄາແມ່ນບໍ່? ອໍ ບໍ່ແມ່ນ ເຖົ້າອັນນັ້ນ ເຖົ້າຈ້ະ ປາສະແຫວງ ຄົນດັງໄດ໋ ປາສະແຫວງຫັ້ນ ໂອ້ ລາວຫາແຕ່ເມຍເດັກນ້ອຍໄດ໋ ປາສະແຫວງ ຕອນນັ້ນລາວດັງໄດ໋ ຕອນນີ້ລາວບໍ່ໄດ້ມາປະເທດລາວແລ້ວ ຈັກເປັນຈັ່ງໃດ ເຂົາບໍ່ໃຫ້ລາວມາ ເພາະວ່າລາວຫາແບບວ່າ ຫາຈີບແຕ່ສາວນ້ອຍ ເວົ້າງ່າຍໆໄປ ລາວມັກແຕ່ສາວສ່ຳນ້ອຍເດ້ເຖົ້ານະ ລາວມັກສາວສ່ຳນ້ອຍ ລາວໄປແຕ່ງ ແລ້ວເຂົາແບບວ່າ ແຕ່ງເທົ່າໃດລາວກໍແຕ່ງ ລາວແຕ່ງ ຄັນລາວມັກ ຄັນມີຄົນມັກລາວ ລາວເອົາເງິນນຳອັນນັ້ນ ລາວໂກງເງິນນຳພວກຄະນະ ຍັງ ລາວໂກງເງິນ ເຈົ້າຄືບໍ່ເອົາ ເຈົ້າບໍ່ຢາກໄດ້ບໍ່ ຈະໄດ້ເຮືອນໄດ້ລົດ ອ້າວ ລາວບໍ່ໄດ້ຖາມຂ້ອຍວ່າຢາກໄດ້ຜົວວ່າ ເຈົ້າບໍ່ໄດ້ຖາມ ບໍ່ເອົາ ບໍ່ເອົາບໍ່ແມ່ເຂົາ ແມ່ເຖົ້ານີ້ບໍ່ເອົາບໍ່? ບໍ່ເອົາ ມາເອົາ ຢາກໄດ້ລູກສາວ ລູກສາວ ເຈົ້າເວົ້າ ໃຜເວົ້າຫະ? ອ້າວ ຄົນກໍຖາມວ່າ ອ້າວ ເຂົາວ່າບໍ່ຖາມເດັກນ້ອຍ ເຂົາກໍຈະເອົາ ເຂົາຢາກໄດ້ລູກສາວມັນງາມ ລູກສາວເພິ່ນບໍ່ເອົາ ເຂົາວ່າງາມ ແມ່ມັນບໍ່ເອົາ ບໍ່ເອົາແລ້ວ ແມ່ມັນເຖົ້າ ໃຜເວົ້າເຂົາຫະ? ເອີ ຄົນກໍໄປນຳກັນຫັ້ນແຫຼະ ແມ່ນີ້ໃຊ່ເຖົ້າ ຄົນໄທແມ່ງເຖົ້າກວ່າແມ່ແລ້ວ ແລ້ວຖາມອາຍຸ ເຂົາວ່າອາຍຸລູກສາວນີ້ກໍຫາກໍ 16 ແມ່ກໍຍັງອັນນັ້ນຂີ້ຮ້າຍກໍຫວ່າງ 30 ນີ້ແຫຼະ ເຂົາວ່າລູກສາວ 16 17. ໂອ້ ປະມານນັ້ນໄປ ໄປບໍ່ໃຊ່ເຄືອນາຍອັນນັ້ນວ່າ ແມ່ຫັ້ນ 12 ລູກຫັ້ນ 20 ໄປ ນັ້ນກໍດີແລ້ວວ່າ ກໍວ່າລູກສາວຫັ້ນ ລູກກົກເຈົ້າ 16 ປີບໍ່? ລູກກົກຫັ້ນ 16 ແລ້ວນີ້. ແລ້ວແມ່ຈັກປີເຈົ້າຫັ້ນ? ແມ່ລະຈັກປີເຈົ້າຫັ້ນ? ຮູ້ຈັກບໍ່? 30 ແລ້ວແມ່. 30 ເທົ່າໃດ? 30 30 ເຕັມໆ ນີ້. ບໍ່ ເຂົາວ່າກວ່າຢູ່ຈັກ 30. ຍັງບໍ່ກວ່າ. ບໍ່ກວ່າບໍ່? ໂອ້ຍ 30 ທຳໄມຈະກວ່າ? ບໍ່ ຄົນຄູ່ມື້ອາຍຸຫຼາຍເລີຍ ເອົາຜົວຈົນວ່າ ຈະເອົາຜົວກໍອາຍຸ 20 ປາຍແລ້ວ. ບໍ່ໄດ້ເອົາແຕ່ນ້ອຍ ບໍ່ໄດ້ເອົາແຕ່ນ້ອຍ ຄົນຄູ່ມື້ວ່າ 20 ປາຍກໍ 30 ກວ່າແລ້ວເຈົ້າ ຂ້ອຍວ່າແຕ່ວ່າ 30 ກວ່າໆ ແລ້ວ. 30 ປາຍ. 30 ຍັງແຈວ. ໂອ້ ເຈີກັບປາຍສະແຫວງກໍພໍດີເລີຍແຫຼະ ປາຍສະແຫວງ. ປາຍສະແຫວງປະມານ 50 ຫຼື 60. ປາຍສະແຫວງປະມານ 60 60 ກວ່າໆ ເກືອບ 70 ແຕ່ຄົນເຂົາບໍ່ໄດ້ເຮັດໄຮ່ເຮັດນາ ເຂົາກໍຍັງແຂງແຮງ. ເຂົາເຮັດສວນເຮັດ ເຂົາຄ້າຂາຍ ຄ້າຂາຍ. ຄັນເຂົາມີເງິນ ຄົນພວກເຂົາເອົາກໍພໍເອົາ ເພາະວ່າເຮົາຄົນ ແມ່ນເຂົາຊິເອົາເຮົາ ບໍ່ແມ່ນເຂົາຊິຊວນເຮັດໄຮ່ເຮັດນາ ເຂົາຫາເງິນຈ້າງຄົນເຮັດ ກໍດີຄືກັນ ເຂົາຊ່ວຍລ້ຽງລູກລ້ຽງຫຼານ ເຮົາກໍໄດ້ສະບາຍ. ສະບາຍ ເຮົາບໍ່ໄດ້ໄປນຳ ເຂົາຈະມາຢູ່ພີ້ບໍ່? ອ້າວ ເຂົາມາສູ່ໄດ໋ ເຂົາມາສູ່ ເຂົາທ່ຽວໄປທ່ຽວມາໄດ໋. ອ້າວ ເຂົາເມືອພຸ້ນແດ່ ເມືອຄ້າຂາຍ ເຂົາກໍມາພີ້ແດ່. ໂອ້ ຕອນນີ້ກໍຄ່ຳແລ້ວພີ່ນ້ອງເອີຍ ຖ່າຍຄລິບກໍບໍ່ທັນ ຖ່າຍຄລິບກໍຄ່ຳແລ້ວພີ່ນ້ອງເອີຍ ອາກາດກໍຊິມືດໆ ເນາະ. ມື້ນີ້ກໍບໍ່ມີຫຍັງຊິຖາມຊ່ຳນີ້ເນາະ ຈົບຄລິບຊ່ຳນີ້ເນາະ ປ້າແມ່ຢັດ. ໂດຍ. ທ້າຍສຸດນີ້ບໍ່ມີຫຍັງກໍຂໍອຳລາພາຈາກພີ່ນ້ອງ ຂໍຈົບຄລິບຊ່ຳນີ້ເດີ ບາຍບາຍ. ໂດຍ ສະບາຍດີ. ຄ່ຳແລ້ວເນາະ ມາຄ່ຳໂພດເນາະ ມື້ໃໝ່ເຈີກັນໃໝ່ເນາະ.